ຖ້າຂ້ອຍເຂົ້າໃຈແນວນີ້ ຂ້ອຍກໍຈະບໍ່ເຊື່ອງ. ແຕ່ຕອນຂ້ອຍເຊື່ອງ ຍ້ອນຂ້ອຍມີເຫດຜົນຂອງຂ້ອຍ. ໜ້າທີ່ຂອງພວກເຈົ້າຕອນນີ້ ຄືຊອກຫາໃຫ້ມັນໄດ້. ມັນກະຕັ້ງລະໂພດອີ່ຫຼີໃດ໋. ອັນຢູ່ຊື່ໆ ຫ້າມບໍ່ໃຫ້ເຮັດອັນນັ້ນ ບໍ່ໃຫ້ຂາຍອັນນີ້ ແລ້ວຊິຖ້າດົນປານໃດຈັ່ງຊິໃຫ້ຂາຍຫັ້ນນະ? ຄັນຖ້າດົນຫຼາຍກະເປືອງເຂົ້າເປືອງຮຳ. ນີ້ ຄືໄກ່ອິນປອນຫັ້ນນະ ໄກ່ລາວບັກຫຼາຍໆນີ້ ເຮັດຈັ່ງຊັ້ນມັນກະເຈັ້ງຕິ. ນີ້ ຕາມເຮົາວ່ານະ ພວກນີ້ນະ ມັນຕັ້ງແກ້ງກັນບໍ່ ຫຼືວ່າມັນຄຽດໃຫ້ຜູ້ໃດຜູ້ໜຶ່ງ? ຄຽດວ່າໄປຍາດຊູ້ຍາດແຟນມັນບໍ່? ໂອ້ຍ ຄັນຄຽດໃຫ້ໃຜກະເຮັດນຳຜູ້ນັ້ນຕິ. ອັນນີ້ຊິໄປເຮັດໃຫ້ໝູ່ຜູ້ອື່ນເດືອດຮ້ອນ ເຮັດໃຫ້ຫຍຸ້ງໃຫ້ຍາກນຳ. ເອົ້າ ພວກເຈົ້າກະຫ້າວພາກັນເວົ້າໄປທົ່ວທີບທົ່ວແດນ. ບ້ານເມືອງເພິ່ນກະມີຄືມີແປ ເພິ່ນຊິເຮັດຫຍັງສ້າງຫຍັງ ເພິ່ນກະມີເຫດມີຜົນຂອງເພິ່ນ. ຕ່າງແຕ່ວ່າພວກເຈົ້າຫັ້ນບໍ່ພາກັນເຂົ້າໃຈເທົ່ານັ້ນແຫຼະ. ເອົ້າ ຂ້ອຍກະຢູ່ເຮືອນຂ້ອຍ ອັນນີ້ລະປຸບປັບມາໂລດ. ເອົ້າ ເຈົ້າຜູ້ເຄີຍເປັນແພດເປັນໝໍຫັ້ນນະ ເວົ້າເບິ່ງດູ. ເດີ ອັນນີ້ຢ່າວ່າຂ້ອຍຂັດຄໍພວກເຈົ້າເດີ. ຂ້ອຍຮູ້ກ່ຽວກັບບັນຫານີ້. ການທີ່ເພິ່ນຫ້າມນີ້ນະ ເພິ່ນກະມີເຫດຜົນຂອງເພິ່ນ. ເຊັ່ນຕົວຢ່າງນີ້ບໍ ຢູ່ບ້ານປ່າໄຜ່ ດຽວນີ້ນະ ພະຍາດໄຂ້ຫວັດສັດປີກນີ້ມັນພວມລະບາດ. ເພິ່ນຍັງນຳເອົາເຊື້ອຫັ້ນໄປກວດຕັ້ງຫຼາຍຄັ້ງຢູ່ພາຍໃນ. ນອກຈາກນັ້ນກໍຍັງໄປກວດຢູ່ຕ່າງປະເທດ. ຜົນອອກມາກໍຍັງຢືນຢັນວ່າເປັນພະຍາດໄຂ້ຫວັດສັດປີກ. ພະຍາດໂຕນີ້ເປັນພະຍາດທີ່ຮ້າຍແຮງ ແຜ່ໄວ ຮ້າຍກ່ອນພະຍາດໄກ່ຕາຍຫ່າ. ຕອນສະໄໝຂ້ອຍເປັນແພດເປັນໝໍຫັ້ນນາ ບໍ່ເຄີຍຮູ້ເຄີຍຍິນພະຍາດໂຕນີ້. ນີ້ ຂ້ອຍຢາກລອງຖາມພວກເຈົ້າເບິ່ງວ່າ ການທີ່ວ່າພວກເຈົ້າຫັ້ນນຳເອົາເຊື້ອພະຍາດຫັ້ນໄປຕິດໃສ່ຜູ້ອື່ນ ຫຼືວ່າຜູ້ອື່ນຫັ້ນນະ ນຳເອົາເຊື້ອພະຍາດຫັ້ນມາຕິດໃສ່ພວກເຈົ້າ, ຂ້ອຍຖາມວ່າພວກເຈົ້າມັກບໍ່? ຫ້ວຍ ເວົ້າເລື່ອງພະຍາດ ໃຜອັນຊິມັກ?